ເຄີຍໃຊ້ແລ້ວ ຈຳລິງຕົງນີ້ ຄືບໍ່ຈຳເປັນ ບໍ່ໄດ້ຕ້ອງການ ແຕ່ວ່າຖ້າຜູ້ໃດທີ່ຍັງບໍ່ທັນໄດ້ເຄີຍໃຊ້ໃນຍີ່ຫໍ້ນີ້ ແມ່ນແນະນຳໃຫ້ອ່ານຂັ້ນຕອນ ແລ້ວກໍວິທີການໃຊ້ກຸນແຈນັ້ນ.